ເອົາ ຂໍເຊີນເນາະ. ເອົາ ເຊີນມາໄດ້ເນາະ ເອົາ ຄະນະຮັບຜິດຊອບ ເປັນທ່ານເລີຍເນາະຂອງເຮົາ ແລ້ວກໍຍັງຕໍ່ໄປອີກຕື່ມເນາະ ກໍມີໃບຍ້ອງຍໍ ແລ້ວກໍໃບຊົມເຊີຍ. ກໍຖືໂອກາດນີ້ເນາະ ເປັນການຮ້ອງຂາຍ ມີໃຫ້ມາກໍມອບໃຫ້ບ້ານ ເປັນການຮ້ອງຂາຍໃຫ້ກັບນັກຕີກອງຂອງເຮົາ ເຂົ້າມາກັບຕາງໜ້າ ຕາງໜ້າເລີຍວ່າ ສາ ແນ່ ຂ້ອຍຢາກເຫັນເຂົາເອງນະ ເຂົ້າເມືອແລ້ວນີ້ ເມືອແລ້ວ ເພິ່ນນະເຂົ້າໄປທາງຫຼັງ ເບິ່ງທາງຫຼັງ. ເພິ່ນພ້ອມບໍ່ຄະນະ ເດັກເພັດທ່ານເດີຂອງເຮົາ ເພິ່ນບໍ່ມາ ຊິເອົາຜູ້ຕາງໜ້າບໍ່? ສາທຸເນາະ ນັກຕີກອງ ກອງກຳລັງກອງ ເຊື່ອໝັ້ນດີໃຈນຳທາງອົງການປົກຄອງບ້ານ ເພິ່ນໄດ້ກະຕຸ້ນຊຸກຍູ້ຊ່ວຍໃນ 13 ບ້ານທີ່ວ່າເປັນທາງປົກກະຕິ. ປະເພດໃບຍ້ອງຍໍ ທ່ານ ແສງອະລຸນ ແສງທະວີ ທ່ານນາງ ແສງເພັດ ຄຳໄມ ທ່ານ ໄຊວິຈິດ ບຸນມະຫາດ ທ່ານ ສັງເພັດ ເພັດສຸພອນ ອັນນີ້ກໍທັງສີ່ທ່ານເນາະ ທີ່ໄດ້ຊຸກຍູ້ຊ່ວຍເຫຼືອບ້ານໃຫຍ່ຂອງເຮົາ ເປັນມູນຄ່າຫຼາຍພໍສົມຄວນແລ້ວເນາະ. ເອົາ ຂໍຮຽນເຊີນເດີ ທ່ານ ແສງອະລຸນ ແສງທະວີ ທ່ານນາງ ແສງເພັດ ຄຳໄມ ທ່ານ ໄຊວິຈິດ ບຸນມະຫາດ ທ່ານ ສັງເພັດ ເພັດສຸພອນ ທັງສີ່ທ່ານເນາະ ຂຶ້ນສູ່ທາງເວທີເພື່ອຮັບໃບຍ້ອງຍໍຈາກອົງການປົກຄອງເມືອງໂພນວິໄສຂອງເຮົາ. ຂໍຮຽນເຊີນ ເອົາ ຄະນະຮັບຜິດຊອບແຂ່ງຂັນ ແລະ ຍ້ອງຍໍຂອງເຮົາເນາະ ເພິ່ນມາແລ້ວບໍ່ ຫຼືວ່າຊິແຈກຜູ້ຕາງໜ້າ? ອ້າວ ໄລຟ໌ສົດຢູ່ນີ້ ໃຫ້ມາ ມາໄດ້ ຝົນຕົກ ເມຍເດ້ນະ ແລ້ວກ່ອນ ຈັກໜ້ອຍຈະເຈີກັນເລາະ ຈະເລາະເກັບພາບກ່ອນ ຈັກໜ້ອຍຈະມາ.